ເອົາ ໄດ້ມາຮອດມາເຖິງແລ້ວເດີທ່ານຜູ້ຊົມເດີ. ມື້ນີ້ເປັນມື້ໜຶ່ງເນາະ ວັນຢຸດສຸດສັບປະດາກໍວ່າແມ່ນ ວັນອາທິດ ທາງສາວບ້ານວຽງວິໄລເຮົາເນາະ ມາກໜ້າຫຼາຍຕາ ຜູ້ຍ່າຜູ້ຍິງ ຜູ້ຊ້ອນຜູ້ຊາຍ ໄດ້ຖືຂ້ອງຖືກະດຸງ ມອງແຫ ມາຫາປາເດີ ມາຕົກປາຢູ່ທີ່ສາຍໜອງເທົາ ບ້ານທ່າແຄ ເມືອງທ່າແຂກ ແຂວງຄຳມ່ວນ. ຮະ? ເຕັນໄປແລ້ວບໍ່? ແລ້ວກໍ ເຕັນນີ້ ເອົາໄປພຸ້ນລະ. ນີ້ລະ ເພິ່ນກຳລັງຫຼັ່ງລົງລົດລົງລາ ມື້ນີ້ລະ ຫຼາຍຄົນມາ ຫຼາຍຄົນມາລະ ທາງທີມງານນີ້ລະເນາະ ເພິ່ນໄດ້ເອົາລົດຮຸນໄດສ່ວນຕົວເພິ່ນນັ້ນລະ ແກ່ຜູ້ຍ່າຜູ້ຍິງມາກິນເຂົ້າປ່າທຳມະຊາດ ພູຜາປ່າໄມ້ ທ່ານຜູ້ຊົມເອີຍ ຫຼາຍຄົນໄດ໋ ມາກໜ້າຫຼາຍຕາ. ນີ້ລະພວກພູຜາປ່າໄມ້ ໂອ້ຍ ເຕັມໄປດ້ວຍເຂົ້ານາແຊງເນາະ ໃນນ້ຳມີປາ ມານານາຊະນິດ ປານ້ອຍ ປາໃຫຍ່ ປາດຸກ ປາຄໍ່ ຢູ່ໃນນານີ້ກະມີເຂົ້າ ໂອ້ຍ ກຳລັງຊິໃກ້ຊິພໍກ່ຽວ ທ່ານຜູ້ຊົມເອີຍ. ນີ້ ໂຕນີ້ຄືຊິແມ່ນເປັນເຂົ້າພັນເຂົ້າດໍເພິ່ນເນາະ ເນາະ ມັນເຫຼືອງແລ້ວ ອີກບໍ່ພໍເທົ່າໃດກໍຊິໄດ້ເກັບກ່ຽວ. ອັນນີ້ມັນເປັນຊິວ່າພັນງັນແນ່ເນາະ ກໍໄລ່ເລ່ຍດຽວລະ ກ່ຽວເຂົ້າດໍແລ້ວ ພໍດີຕໍ່ໃສ່ເຂົ້າງັນ. ເອົາ ໄປເບິ່ງໄປຊົມນຳກັນເນາະ ວ່າມື້ນີ້ມາຫຼາຍຜູ້ຫຼາຍຄົນມາຕຶກປາຢູ່ນີ້ລະ ຜູ້ໃດຊິໄດ້ໜ້ອຍໄດ້ຫຼາຍສ່ຳໃດ ຕາມພໍ່ບ້ານພາເລາະໄປເລີຍເດີ. ເອົາ ທ່ານຜູ້ຊົມ FC ເນາະ ພາຍໃນຫຼືຕ່າງປະເທດ ທາງພໍ່ບ້ານພາເລາະລະພາທີມງານໄດ້ມາຮອດມາເຖິງລະເດີ ມາຮອດມາເຖິງໜອງເທົາ ໜອງເທົາເພິ່ນຮ້ອງວ່າໜອງຫຍັງອັນນີ້ ໜອງກົກກະເຫຼືອງບໍ່ ຫຼືວ່າໜອງແປວບໍ່ ນີ້ລະ ມັກຫີນໂງນນ້ອຍໂງນໃຫຍ່ ໄດ້ມາອີກເປັນຮອບທີສອງທີສາມລະ ມາມື້ນີ້ລະ ຫຼາຍຜູ້ຫຼາຍຄົນ. ອັນນີ້ກະຖຽງໄຮ່ຖຽງນາເພິ່ນ ອັນນີ້ກະທົ່ງນາແຊງ ຂຽວສົດງົດງາມ ສະອອນບໍ່ທ່ານຜູ້ຊົມ ຢູ່ເມືອງລາວເຮົາເນາະ ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ ໃນນ້ຳມີປາ ໃນນາມີເຂົ້າ ເຂົ້າເຕັມເລົ້າ ນອນເວົ້າກໍຄືໄດ້ເນາະ ແມ່ນບໍ່ທ່ານຜູ້ຊົມ? ບ້ານຂອງ ເອົາ ໃສ່ມອງກ່ອນທ່ານຜູ້ຊົມເອີຍ. ໂອ້ ເພື່ອຊິໄດ້ໃສ່ມອງນີ້ກໍບໍ່ແມ່ນທຳມະດາເນາະ. ມັນບໍ່ມີບ່ອນອັນນັ້ນເນາະ ບໍ່ມີບ່ອນຕັ້ງກ້ອງ ມັນມີແຕ່ໝາກຫີນ ທ່ານຜູ້ຊົມເອີຍ. ໃສ່ມອງ ໃສ່ມອງກ່ອນ ໃສ່ມອງປາໄວ້ແລ້ວກໍຈັ່ງອັນນັ້ນ ໃສ່ມອງປາໄວ້ແລ້ວກໍຈັ່ງຕຶກແຫ. ເພິ່ນລະ ມອງກໍໃສ່ໄວ້ ບັດເມືອພຸ້ນລະ. ຄ່ຳເນາະ ປະມານ 4-5 ໂມງ ແລ້ວເຮົາຈັ່ງຄ່ອຍອັນນັ້ນ ຈັ່ງຄ່ອຍມາກູ້ມາຢາມ. ບໍ່ໄດ້ຢາມໂລດເດ້ ອັນໃດກໍຢາກໄດ້ ປາກໍຢາກຫາ ພາບກໍຢາກໄດ້ ໃຫ້ທ່ານຜູ້ຊົມຮູ້ເຫັນນີ້ແຫຼະ. ມາອີກ ມາອີກ ມາອີກແລ້ວ. ຊີວິດວິຖີຂອງພໍ່ບ້ານພາເລາະ ຜູກພັນກັບ ແກງປາ ແກງປາ. ໄດ້ໂມງໄດ້ເວລາແລ້ວ ຢາກກິນເຂົ້າແລ້ວທ່ານຜູ້ຊົມ. ຂຶ້ນມາຕັ້ງແຕ່ ມາແຕ່ເຊົ້າ ລົງໄປໃສ່ມອງຕຶກແຫ ກະໄດ້ ກະສ່ຳເກົ່າຫັ້ນລະ. ນີ້ເດ້ປານະ ປາກະໂຕນີ້ລະ ໂຕບໍ່ໄດ້ນັ້ນນະ. ມີເພີ່ມນີ້ ມີ ມີແຕ່ໂຕໃຫຍ່ໆໄດ້ ໄດ້. ເອົາບໍ່ນີ້ກໍໄດ້. ເອົາ ເອົາ ເອົາ. ເອົາໄດ້. ເອົາ ເອົາ ແກ້ເມື່ອຍ ແກ້ເມື່ອຍ. ເຕີ ພຸ້ນ ເຕັມທ້ອງເລີຍ. ໂອ້ ອັນນັ້ນແນ່ ໂອ້ ໄປເອົາໄປຈີ້ແມ່ ເອົາໄປຈີ້ໃສ່ໂຕ. ໂອ້ ທ່ານຜູ້ຊົມ ອັນນີ້ປາທ່ານນັ້ນເດີ ປາທ່ານສາຍສະໝອນເດີ. ປາທ່ານສາຍສະໝອນ ເພິ່ນໄດ້ຫຼາຍໄດ໋ ປີນີ້ໄດ້ພຸ້ນ ປາຄໍ່ເພິ່ນກໍໄດ້ພຸ້ນ ປາເຕີ ແຫ່ຫ້າງ ແຫ່ຫ້າງມັນເຮັດ. ປາໜອງເທົາ ປາໜອງເທົາ. ລຽກປີ້ງນຳນີ້ນາງ ປີ້ງກິນຢູ່ໂຕລະ ປີ້ງໃຫ້ລູກໃຫ້ເຕົ້າ. ລຽກປີ້ງນຳ ລຽກປີ້ງນຳ. ຖອກລົງໂລດອາຍະ ຖອກເລືອກ ເຕີ ທ່ານ ພໍ່ກໍໃຫຍ່ຂະໜາດ ຊຶ່ງຄືຂ້ອຍເປີດຟັງຫະ ເຂົາບໍ່ໄດ້ມັກເພງໄວ ມັກກິນເຂົ້າ ນັ່ງກິນເຂົ້າຊ້າໆໜ້ອຍເນາະ ຊຶມໆ. ອັນນີ້ບໍ່ຫອຍເຈົ້ານະ ເດ້ ຈະໄດ້ຫຼາຍແລ້ວເດ້ ເຂົາວ່າວັງພຸ້ນ ພາຄົດນະໄປພຸ້ນ ເຂົາຮ້ອງວັງພຽງລະ ບໍ່ແປງ ບໍ່ແປງ ຈະເອົາແປງ ພຸ້ນ ຟັງໄປຖ່າຍທາງພຸ້ນລະ ວັງອັນນັ້ນພຸ້ນໄດ໋ ມັນຫອຍຫຼາຍ ຖ່າຍດອກນະ. ແມ່ນຄວາມໝໍນັ້ນເວົ້າດີໄດ໋ ບໍ່ໄດ້ຈັບຈັກໂຕໄດ້ປີງນະ. ເວົ້າແນວໃດ? ເອົາ ເວົ້າມາເລີຍ. ປະຈຳບ້ານວຽງວິໄລນີ້ກໍມາຫາໃຫ້ກິນມື້ນີ້ພີ່ນ້ອງເນາະ. ມາໃຫ້ລູກບ້ານກິນເນາະ ໃນບ້ານເພິ່ນນີ້ແຫຼະ ຫາຍາກໄດ໋ໃນບ້ານຫາປາ ໃຫ້ມື້ຊຸບເປີກິນ ເພິ່ນໄດ້ຫຼາຍກວ່າໝູ່ເດ້ພີ່ນ້ອງເອີຍມື້ນີ້. ປາຕະປີ້ງກໍມີ ເອົາກິນດຽວພີ່ນ້ອງ. ປີ້ງກໍມີ ກິນເຂົ້າປ່າ ກິນເຂົ້າປ່າ. ມັກບໍ່ພີ່ນ້ອງ? ຢູ່ລາວເຮົານີ້ອຸດົມສົມບູນເດີ. ໃນນ້ຳກໍມີປາ ໃນນາກໍມີເຂົ້າ ເອົາເຂົ້າເຕັມເລົ້າ ແລ້ວກໍນອນເວົ້າກໍຄື ທ່ານຜູ້ຊົມເອີຍ ບໍ່ໄດ້ຫ່ວງຫຍັງເນາະ. ປະເທດລາວນີ້ພູຜາປ່າໄມ້ ໂອ້ຍ ບໍ່ອຶດບໍ່ຢາກ ເຫັນບໍ່ນີ້? ມື້ນີ້ເປັນວັນທິດເດີ ວັນທິດ ວັນທິດເມິດມື້ ພາຄອບພາຄົວ ພາລູກພາເຕົ້າມາຫຼິ້ນທ່ຽວກິນເຂົ້າປ່າຢູ່ສາຍໜອງເທົາ ຂຶ້ນກັບບ້ານວຽງວິໄລ ຂຶ້ນກັບບ້ານທ່າແຂ ຂໍໂທດ ຂໍໂທດ ຂຶ້ນກັບບ້ານທ່າແຂ ເມືອງທ່າແຂ ແຂວງຄຳມ່ວນ. ຜູ້ດີຂົມລຳ ມັກບໍ່ ມັກບໍ່? ທຳມະຊາດສວຍສົດງົດງາມເດີ ພູຜາປ່າໄມ້ນີ້ມີແຕ່ໜ່ວຍ ອັນນີ້ນະ ມັນເປັນ ເຂົາຮ້ອງວ່າຜາຊ້າງເດີ ໄດ້ຮູບຊົງມັນ ທ່ານຜູ້ຊົມ ມາເບິ່ງນຳກັນ. ມັນ ບໍ່ໄດ້ຕົວະ ບໍ່ໄດ້ພາງ ບໍ່ໄດ້ສ້າງພາບ ໃຫ້ເຫັນໂຕຈິງ ຜາຊ້າງ ຜາຊ້າງ ຂຶ້ນກັບຂຸນໜອງເທົາ ບ້ານທ່າແຂ ເມືອງທ່າແຂກ ແຂວງຄຳມ່ວນເດີ. ນ້ຳນີ້ບໍ່ມີບົກ ບໍ່ມີແຫ້ງ ໃຜມາກໍໄດ້ພໍຢູ່ພໍກິນໝົດທຸກຜູ້ທຸກຄົນ ບໍ່ມີວ່າຊິໃຜມາແລ້ວຊິບໍ່ໄດ້ປາເດີ. ນ້ຳອັນນີ້ເດີ ມັນອອກຈາກບໍ່ ຈາກພູຈາກຜາ ປູປາກໍຫຼາຍ. ທ່ານຜູ້ຊົມເອີຍ ມັນເປັນຫ້ວຍຫຼັກຂອງຊາວເມືອງທ່າແຂກ ແຂວງຄຳມ່ວນເຮົາເນາະ ຫຼໍ່ລ້ຽງຊີວິດການເປັນຢູ່. ເອົາ ມາກິນເຂົ້າງ່າຍນຳກັນເດີ.